ປູ່ເຮືອນຍ່າ. ເຮືອນປູ່ເຮືອນຍ່າຄືມາກວ້າງປານນີ້. ນາງ ອ້າຍຖາມແດ່ໄດ້ບໍ່? ກວ້າງແທ້ກວ້າງວ່າພີ່ນ້ອງ. ບໍ່ໄດ້ກໍຈຳເປັນຕ້ອງໄດ້. ນາງລະຢູ່ບ້ານເລີຍ? ບ້ານທົ່ງ. ບ້ານທົ່ງເມືອງຫຼວງພຸ້ນ. ຢັດບໍ່ ທາງນີ້ເອີ້ນເລີຍກໍ ຢັດເນາະ. ລູກເປີ ຫຼານ ຜູ້ນັ້ນ ຜູ້ ຫຼານເຖົ້າອັນນີ້ນະ. ຫຼານເປີເນາະ ອີແມ່ນະເນາະ. ຫຼານເປີ ຫຼານເປີຢັດແມ່ນບໍ່? ຈັ່ງໃດ? ຊື່ອຸ້ຍ ອຸ້ຍ. ອີຫຼ້າໄດ້ຊື່ຫຍັງລະ? ຊື່ຍ່າ ຍ່າ ອຸ້ຍ. ໜູນາໄປເກືອໂຕເປັດ ມີແຕ່ໂຕເປັດບໍ່ລະ? ເພິ່ນເລີກຮຽນມາແລ້ວເພິ່ນກະໄປເກືອໂຕເປັດ. ສະບາຍດີ. ຕອນນີ້ກຳລັງເດີນທາງໄປບ້ານທ່າຂັນແກ້ວພີ່ນ້ອງ, ແຕ່ກ່ອນຈະໄປບ້ານທ່າຂັນແກ້ວ ດຽວເຮົາກັບມາໂພນບົກອີກຄັ້ງໜຶ່ງກ່ອນ ເພາະວ່າເຮົາມາສົ່ງຜູ້ຊ່ວຍບ່າວກອງໄຊ. ໄປ ກິນນ້ຳກິນໃນກ່ອນ. ຮະ? ເອົາກິນນ້ຳກ່ອນ. ໂອ້ຍ ມັນບໍ່ມີດອກ ກິນນ້ຳກິນໃນ ເຮົາເຫັນແລ້ວ ເຫຼົ້າຂວດນັ້ນນະ ມັນຍັງບໍ່ເບິດມື້ເຊົ້ານີ້ຫາ. ໂອ້ຍ ອ່ານດີ ແນວນັ້ນເລີຍນະ. ເອົາຈອກໜຶ່ງ ເອົາຈອກໜຶ່ງ ຈອກໜຶ່ງ. ມື້ແລງບໍ່? ມື້ແລງຈະມາຫາ. ແລງຍັງສູບບໍ່ແລງ. ເມົາກ່ອນວ່າ. ມັນຈະເມົາກ່ອນນັ້ນ. ເອົາມາອັນໃຫ້ແຂກກິນນີ້ແລ້ວກໍໄດ້. ມາ ເອົາມາໃສ່. ເອົາໂລດນີ້ ມາໃຫ້ເພິ່ນຈັກຈອກຈັກເລີ. ເອົາ ນີ້ແຫຼະ ແຂກທາງໄກໄທທາງອື່ນມາແນວນີ້ໂລດເດ້ພີ່ນ້ອງເອີຍ. ຕ້ອງໄດ້ຮັບ ຕ້ອງໄດ້ຮັບແຂກຮັບຄົນຈັ່ງນີ້ໄດ໋. ຮັບລູກບໍ່? ຮັບ ມາຫວ່າງເຊົ້ານີ້ກໍຮັບ ເມຍເພິ່ນຮັບ ມາບັດນີ້ຜົວຮັບບາດນີ້. ປາດໂທ້ ນີ້ແຫຼະຄວາມ ຄວາມອຸດົມສົມບູນ. ໂອ້ ລູກສາວເພິ່ນໄປຮຽນຢູ່ຫວຽດນາມແມ່ນບໍ່? ແລ້ວກໍຊິຮັບອີກ ເພາະວ່າເຮົາມາເຊີໄພວ່າຢູ່. ເອົາ ກິນນ້ຳ ກິນນ້ຳກ່ອນ ກິນນ້ຳກິນໃນ. ເຮືອນປູ່ເຮືອນຍ່າຄືມາກວ້າງປານນີ້. ນາງ ອ້າຍຖາມແດ່ໄດ້ບໍ່? ກວ້າງແທ້ກວ້າງວ່າພີ່ນ້ອງ. ບໍ່ໄດ້ກໍຈຳເປັນຕ້ອງໄດ້. ນາງລະຢູ່ບ້ານເລີຍ? ບ້ານທົ່ງ. ບ້ານທົ່ງເມືອງຫຼວງພຸ້ນ. ມາເປັນເພີຢູ່ນີ້ຈັກເດືອນ ຈັກປີ ຈັກມື້ລະ? ປີໜຶ່ງ. ໄດ້ປີໜຶ່ງແລ້ວ. ແຕ່ບ້ານທົ່ງບໍ່ນະ? ໂອ້ ເປັນ ປູ່ຂ້ອຍນີ້ບໍ່? ນະ ເປັນອັນພໍ່ປູ່ແມ່ຍ່າ ພໍ່ປູ່ແມ່ຍ່າໃຈດີບໍ່? ພໍ່ປູ່ແມ່ຍ່າແລ້ວມັກເຫຼົ້າພຸ້ນ. ໃຊ່ ອັນພໍ່ປູ່ ອັນນີ້ບໍ່ພໍ່ປູ່ຫະ? ໂອເຄ. ໂອ້ ເອົາ ພໍ່ປູ່ແບບນີ້ນີ້ຢູ່ສະບາຍເລີຍ ລູກເພີນີ້. ໄດ້ພໍ່ປູ່ໄປຊິຢາກໄດ້ຈັກ 10 ຄົນພຸ້ນແຫຼ້ວ. ເຫຼົ້າ ໄປເທື່ອກິນເຫຼົ້າ ກິນໄປ. ເອົາພໍ່ປູ່ນີ້ເນາະ. ເອົາ ຈະເມົານະ ມາເຂົ້າມາ. ເບິ່ງອັນນ້ອງສາວ ຊື່ຫຍັງກ່ອນນາງ? ໄປດູ ຊື່ແນວເລີກະ? ຊື່ຂ້ອຍຊື່ອົດ. ອົດ ນ້ອງອົດ. ເຊີແມ່ຍ່າເຈົ້າ? ລາວໄປຫຼິ້ນ ໄປຫຼິ້ນແລ້ວ. ອັນນີ້ນີ້ຍ່າເຍີ. ເປັນລູກເພີ ອັນລູກເພີງາມບໍ່? ງາມກວ່າເນາະ. ຢັດບໍ່ ທາງນີ້ເອີ້ນເລີຍກໍ ຢັດເນາະ. ລູກເປີ ຫຼານ ຜູ້ນັ້ນ ຜູ້ ຫຼານເຖົ້າອັນນີ້ນະ. ຫຼານເປີເນາະ ອີແມ່ນະເນາະ. ຫຼານເປີ ຫຼານເປີຢັດແມ່ນບໍ່? ຈັ່ງໃດ? ໝັ້ນຢູ່ບໍ່ຫຼານເປີນີ້? ໝັ້ນກໍ ໝັ້ນນິດ ໜຶ້ງເຂົ້າເປົ່າໄຟ ແຕ່ກິນຂົ້ວໝາກໄດ້ລຽບ. ໂອ້ ແບບຊີ້ເສີມັນກໍບໍ່ຜິດດຽວຈັກເທື່ອແລ້ວ ລູກໃພ້ກັບແມ່ຍ່າ. ແມ່ບັດ ແມ່ເຖົ້າບັດເຈັບແອວ ເຮັດບໍ່ໄດ້. ແລ້ວໃຫ້ ແລ້ວໃຫ້ຫຼານໃພ້ນີ້ມາຊ່ອຍວຽກ ແລ້ວໃຫ້ຜູ້ນີ້ມາຊ່ວຍ. ໂອ້ ມັນກໍຄັກເລີຍແຫຼ້ວເນາະ ແບບຊີ້ເນາະ. ຕັ້ງແຕ່ອັນໄດ້ຫຼານໃພ້ມາຢູ່ເຮືອນນີ້ສະບາຍເລີຍເນາະແມ່ເຖົ້າເນາະ. ສະບາຍເດ້ ຊ່ອຍ ແຕ່ຊິແມ່ນແມ່ເຖົ້ານີ້ງົມຕາວເຮັດ ລູກໄປບໍ່ຢູ່ເດ້ຊັ້ນນະ. ໄປເຮັດວຽກ ໂຕຢູ່ເຮືອນກໍງົມຕາວເຮັດເດ້. ແມ່ກໍເຖົ້າແລ້ວ ໄດ້ອາໄສນາງນີ້ຊ່ອຍເນາະ. ໃສ່ໄດ້ຜູ້ນີ້ຊ່ວຍ. ໂອ້ ຕອນມາຢູ່ທຳອິດເປັນແນວເລີ? ຄິດຮອດເຮືອນບໍ່? ຄິດຮອດທຳອິດ. ຕອນອັນເພິ່ນແຫ່ໄຟມາພີ້ນີ້ ບໍ່ແມ່ນນ້ຳຕາຕົກພຸ້ນບໍ່? ໄຫ້ແລ້ວເນາະ ເພາະວ່ານົກຈາກຮັງມັນກໍໄປຊັ້ນແຫຼະເນາະ ແມ່ເຖົ້າເນາະ. ຕອນແມ່ເຖົ້າເດ ຕອນແມ່ເຖົ້າເດ ຕອນແມ່ເຖົ້າໄປຢູ່ບ້ານຜົວທຳອິດເດ ຄອຍບໍ່ ຕອນແຕ່ກີ້? ບ້ານບໍ່ໄດ້ຄອຍ ຢູ່ຮ່ວມບ້ານ. ອໍ ໄດ້ຜົວ ຮ່ວມບ້ານເລີຍ. ສາວບ້ານທົ່ງເປັນໄຟພຸ້ນ. ສະໃພ້ໂພນບົກ. ເຮືອນຢູ່ແຖວເລີເກາະ? ຢູ່ແຖວໂຮງຮຽນ. ບໍ່ແມ່ນບ່ອນຕອນອ້າຍໄປດອງຕອນນັ້ນບໍ່? ໂຮງຮຽນມັດທະຍົມ. ຄົນລະຟາກແມ່ນບໍ່? ບ່ອນ ບໍ່ແມ່ນດອງເຮືອນທາງໂຄ້ງຫະບໍ່? ໃກ້ຊິທາງໂຄ້ງ ອ້າຍໄປປີນັ້ນເດ້. ອໍ ທາງໂຄ້ງ ຫຍັບລົງມາໂຮງຮຽນອີກ ໂຮງຮຽນ. ຕອນນັ້ນກໍຄືວ່າໄພທາງໜ້າຫ້າງໜ້າຕານນີ້ນະ ບ່ອນເຮືອນທາງໂຄ້ງເບື້ອງຊ້າຍມືຫັ້ນນະ ຄັນມາແຕ່ບ້ານທົ່ງຫັ້ນນະ. ມີ. ແມ່ຍ່າໃຈດີບໍ່? ໃຈດີ. ພໍ່ປູ່ເດ? ໃຈດີ. ລາວບໍ່ເຄີຍຮ້າຍເລີຍເນາະ. ເຈົ້າກໍບໍ່ເຄີຍຄ້ານອີກແມ່ນບໍ່? ວຽກອັນຢູ່ເຮືອນຍ່າກັບຢູ່ເຮືອນເຮົາຄືກັນບໍ່? ຄືກັນນັ້ນແຫຼະ. ຄ້າຍຄືກັນເລີຍເນາະ ເພາະວ່າຊົນເຜົ່າກໍຊິໃກ້ຄຽງກັນເນາະແມ່. ເພາະວ່າເຂົາເຈົ້ານີ້ໄທຊຳບໍ່? ໄທຊົນເຜົ່າຊຳ. ຊົນເຜົ່າອັນດຽວ. ຊົນເຜົ່າຊຳ ຊົນເຜົ່າອັນດຽວ. ຊົນເຜົ່າດຽວກໍເລີຍ ແບບວິຖີຊີວິດໃກ້ຄຽງກັນ ວ່າຊັ້ນຊະເນາະແມ່ເຖົ້າເນາະ. ມາຢູ່ພີ້ກໍເລີຍຢູ່ງ່າຍ ຊີວິດລູກໃພ້ກັບແມ່ຍ່າບໍ່ເຄີຍຜິດກັນໃດພີ່ນ້ອງ. ສະໃພ້ແຖວນີ້ນີ້ ແບບສະໃພ້ກໍໝັ້ນ ແມ່ຍ່າກໍເວົ້າບໍ່ຫຼາຍປານໃດ ວ່າຊີ້ນະເນາະ. ຄັນວ່າເຮືອນໃດ ແມ່ຍ່າກໍເວົ້າເກັ່ງ ລູກໃພ້ກໍຖຽງເກັ່ງ ມັນກໍ ໂຢ້ ມັນກໍຢູ່ນຳດຽວຍາກແຫຼະເນາະ. ນີ້ນ້ອງເພິ່ນມາຢູ່ນຳອັນຍ່າ ນຳປູ່ນຳຍ່າທາງນີ້ກະປີກວ່າໆລະ. ກະແມ່ເຖົ້າເພິ່ນ ແມ່ເຖົ້າຍ່າໃຫຍ່ກະຍ້ອງວ່າໝັ້ນ ຊ່ອຍເຫື່ອຊ່ອຍແຮງເນາະ. ຫ້າວເລີຍ ລູກສາວກໍແພງ ແພງເນາະ. ແມ່ນີ້ລະບໍ່ມີລູກຫຼາຍ. ລູກລະມີສາມຄົນ ຜູ້ຊາຍຜູ້ດຽວນີ້ ເປັນສີ່ເທົ່ານັ້ນ ມີອຶດຄົນ. ໂອ້ ທາງພີ້ນີ້ ຖ້າວ່າໄດ້ລູກຊາຍນີ້ ຖືວ່າໄດ້ລູກຕື່ມອີກ ໄດ້ລູກໃພ້ມາເນາະ. ແມ່ນແລ້ວ. ຖ້າມີລູກສາວແລ້ວແມ່ນເສຍໄປຄົນໜຶ່ງແລ້ວ ໄປຢູ່ນຳເຮືອນ ໄປຢູ່ເຮືອນ ໄປຢູ່ເຮືອນຜົວເດ້ ໄປຢູ່ເຮືອນຍ່າ. ໄດ້ເມືອບ້ານນີ້ບໍ່ນາງ? ດົນໆເມືອເທື່ອ. ດົນໆເມືອເທື່ອ. ຄືລັກສະນະແຖວນີ້ຫັ້ນນະພີ່ນ້ອງ ເວລາເພິ່ນແຕ່ງໄປແລ້ວ ຈະມາເຂົ້າຜີທາງຜົວເບິດ ແມ່ນບໍ່ແມ່? ແມ່ຂວັນ. ຈະເປັນລູກເປັນເຕົ້າຂຶ້ນຢູ່ກັບອັນນ່າ ທາງພໍ່ແມ່ຜົວພີ້ເບິດເລີຍ. ແມ່ນເດ້. ຊິເປັນລັກສະນະນັ້ນ. ເອົາເນາະ ເອົາຈັກໜ້ອຍເນາະ ເບຍອັນ ແມ່ເຖົ້ານະ. ໂດຍ ໂດຍ ໂດຍ. ເອົາຈັກໜ້ອຍໄດ້ມາເຮືອນບໍ່ໄດ້. ເບິ່ງໂນ່ນນີ້ ພໍ່ປູ່ເຈົ້ານະເນາະ. ພໍ່ປູ່ມັກມ່ວນບໍ່ນາງ? ມັກມ່ວນແຮງແມ່ນບໍ່? ມັກເຫຼົ້າອີກ. ມັກເຫຼົ້າ. ອັນນີ້ບໍ່ແມ່ນລູກໃພ້ເວົ້າເດີ ແມ່ເວົ້າເດີ. ແມ່ເຖົ້າບໍ່ອັນນີ້? ແມ່ເຖົ້າເວົ້າອັນນີ້ເນາະ. ຜົວລາວກໍມັກເຫຼົ້າ. ເອົາແລ້ວ ຄູ່ດຽວ ຄືກັບພໍ່ເລີຍ. ແມ່ນນະ. ແຕ່ວ່າລາວ ແຕ່ວ່າຍັງໄຄ ແຕ່ວ່າບໍ່ຮ້າຍເມຍເທົ່ານັ້ນເນາະ. ກໍຍັງໄຄ. ໂອ້ຍ ເຈົ້ານີ້ໂຊກດີແທ້ ໄດ້ອັນນັ້ນ ພໍ່ປູ່ມັກເຫຼົ້າ. ດີແຕ່ບໍ່ເວົ້າຂີ້ເຫຼົ້າເນາະ ມັກເຫຼົ້ານີ້ຍັງໄຄກວ່າເນາະ. ເອົາ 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 ໂອເຄ ຂອບໃຈເດີນ້ອງເດີ ຂອບໃຈຫຼາຍໆ. ເອົາ ລູກໃພ້ກັບແມ່ຍ່າກະຖືກກັນຄັກ ແມ່ຊີກະຄັກລະ ພໍ່ປູ່ກະໃຈດີ ແມ່ຍ່າກະໃຈດີ ຍາມເພິ່ນບໍ່ຮ້າຍເນາະ. ນາງຕຳຫູກເປັນບໍ່ລະ? ຕຳຫູກເປັນບໍ່? ຍັງບໍ່ເປັນ ແຕ່ວ່າຮຽນຕຳຢູ່. ຮຽນຕຳຢູ່ເນາະ. ຢູ່ບ້ານບໍ່ໄດ້ຕຳບໍ່? ບໍ່. ແຕ່ວ່າມາພີ້ນີ້ແມ່ຍ່າຕຳເລີຍເນາະ. ເຂົາຕຳລະຕຳ. ສ່ວນຫຼາຍຕຳຫຍັງແມ່ເຖົ້າ? ຕຳຊີ້ນ ຕຳແພ. ຕຳຊີ້ນ ຕຳແພ. ຕົວນັ້ນ. ມີບໍ່? ມີໃຫ້ລູກເບິ່ງບໍ່? ຫັ້ນເດ້ ຫ້າງກຸງຍົງຫັ້ນນີ້. ຢູ່ໃສ? ໄປ ພາໄປເບິ່ງໜ່ອຍນະ ພາໄປຕຳໃຫ້ອ້າຍເບິ່ງໜ່ອຍໜ້ອຍໜຶ່ງ. ເຂົ້າທາງນີ້ຫວາ? ເຂົ້າທາງນີ້ກໍໄດ້ເນາະ. ເບິ່ງພີ່ນ້ອງພີ້ ກໍເລີຍ ອໍ ອັນນີ້ບໍ? ໂອ້ ມີແຕ່ເຂົ້າ ໂອ້ ເຂົ້າ ປາດ ເຂົ້າເພິ່ນໄດ້ຫຼາຍເດ້. ເອົາ ຄືບໍ່ໃສ່ເຫຼົ້າ? ໃສ່ຖົງໜຶ່ງ. ເອີ ເຕັມ ເຫຼົ້າກໍເຕັມ ໃສ່ກິນ ອັນນີ້ເນາະ ເອົາໄວ້ຂາຍ ເອົາໄວ້ໝູນໃສ່ຂາຍ. ແບບຍາມຈຳເປັນອີ່ຫຍັງເຮົາກໍຂາຍ ເຮົາກໍຂາຍເຂົ້ານີ້ນະ. ໂອ້ ໄດ້ຫຼາຍຢູ່ເດ້ເນາະແມ່ເຖົ້າເນາະ. ເຂົ້ານີ້ບໍ່ແມ່ນຮອດອັນ ຈັກໂລ 30-40 ໂລພຸ້ນເດ້ນີ້ເນາະ ເປົາໜຶ່ງນີ້ເນາະ. ເມັດນີ້ 30,000 ເນາະ ເມັດອັນນີ້ນີ້ ໂຊມື້ນີ້ ໂຊ 100 ປາຍ 100 ປາຍ. ຕຳແນວໃດນະ? ເບິ່ງດູ ເອົາພິສູດ ອັນນ່າ ພິສູດຕົວເອງໜ້ອຍໜຶ່ງ. ອັນນີ້ເພິ່ນເອີ້ນຊີ້ນຫຍັງ? ຫຶ? ອັນນີ້ຊີ້ນ ຊີ້ນເກາະ ຊີ້ນເກັບ ຊີ້ນເກາະ ຊີ້ນເກັບ. ເອີ ບໍ່ແມ່ນ ຊີ້ນໝີ່. ອັນນີ້ຕ້ອງໄດ້ອັນນ່າ. ໂອ້ ເປັນແລ້ວແມ່ນບໍ່ນີ້ຫະ? ບໍ່ ຍັງຮຽນຢູ່ ຍັງຮຽນຢູ່ເນາະ. ກໍອາໄສອັນຍ່າໃຫຍ່ນີ້ເປັນຜູ້ບອກ. ໂອ້ ຄັນຮຽນໄດ້ນີ້ເນາະ ເກາະໄປຊັ້ນເດ້. ຄັນເກາະບໍ່ຖືກມັນກໍຜິດແຫຼະເນາະແມ່ເຖົ້າເນາະ. ເອີ ກໍເປັນອີກແບບໜຶ່ງໂລດແລ້ວນີ້. ເອີ ນີ້ພີ່ນ້ອງ ຄືແມ່ຍ່າແມ່ຍິງຢູ່ທາງຊົນນະບົດທາງນີ້ ທາງນາຫ້າງນາຕານນີ້ ເຂົາເຈົ້າ ມັນຕ້ອງເປັນຫັ້ນນະ ມັນຕ້ອງເປັນວ່າເລື່ອງຕຳແຜ່ນແພ ໂດຍສະເພາະແມ່ນມາເປັນໃພ້ ຫຼືວ່າເປັນລູກສາວກໍຊິເປັນເນາະແມ່ເນາະ. ແລ້ວລູກໃພ້ທີ່ບໍ່ເຄີຍຕຳ ເຮົາມາເຮົາກໍສອນ ສອນເອົາ. ສອນເອົາ. ຍາກບໍ່ນາງ? ຍາກບໍ່? ແຕ່ກ່ອນກໍຍາກຢູ່ ແຕ່ຄ່ອຍໄປກໍທຳມະດາ. ເຮັດໄປແລ້ວ ແລ້ວກໍງ່າຍຂຶ້ນເນາະ. ໂອ້ ອັນນີ້ກີ້ແມ່ນບໍ່? ເອີ. ແມ່ເຖົ້າຕີໃຫ້ແດ່. ແມ່ນຍຸງ. ໄດ້ບໍ່? ຮຽບຮ້ອຍ ຕາຍລະ. ໂອ້ ຢູ່ລຸ່ມພຸ້ນ ຕົກຫັ້ນນະ ຕົກລະ. ອັນນີ້ແມ່ນໃຜຕຳນີ້ນະ? ອັນນີ້ ຫຍ້າບໍ່? ຫຍ້າເຮົາຕຳ ຫຍ້າເນາະ. ແມ່ເຖົ້າ ເຮົາຕຳຊີ້ນອັນນີ້ນີ້ ຖ້າວ່າເຮົາຕຳຄູ່ມື້ຄູ່ມື້ນີ້ ຜືນໜຶ່ງນີ້ຈັກມື້ ປະມານຈັກມື້ແມ່ເຖົ້າ? ໂອ້ ຕຳເກາະໜຶ່ງນີ້ກໍສອງມື້ກໍໄດ້ຜືນ. ອໍ ສອງມື້ກໍໄດ້ຜືນ. ໝີ່ລະແມ່ນມື້ຜືນ. ອໍ ຄັນຊີ້ນໝີ່ລະມື້ຜືນ. ອັນນີ້ມັນຊ້ານຳເຮົາມັດເຮົາອີ່ຫຍັງເນາະ. ເຮົາເກາະດີຊັ້ນນະ. ເອີ ນີ້ພີ່ນ້ອງ ແມ່ຍິງຢູ່ແຖວນີ້ເພິ່ນກະຈະຕ້ອງໄດ້ຮຽນຫັ້ນແຫຼະ ຈະມາເປັນໃພ້ ຫຼືອີ່ຫຍັງກໍຕ້ອງໄດ້ຮຽນ. ຮຽນເໝິດເດ້. ຮຽນນີ້ຫຼາຍມື້ຫຼາຍເດືອນແລ້ວບໍ່ນາງ? ຮຽນ ໂອ້ ຫຼາຍເອດູ. ຫາກໍມາແຕ່ ບອກເອົາແລ້ວກໍລາວກໍຕຳເອົາ. ໂອ້ ອັນນີ້ໄດ໋. ເອີ ຖືວ່າສອນງ່າຍຢູ່ເນາະ. ເອີ ໂອ້ຍ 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 ສອນງ່າຍຢູ່ນີ້. ໂອ້ ມາແຕ່ໃສເດ້ນີ້ເນາະ. ໂອ້ຍ ຄັກກະພີ່ນ້ອງພຸ້ນນະ. ເອົາ ບັນຍາກາດ ກ່ອນທີ່ຈະໄປບ້ານອັນນັ້ນກະ ຍັງບໍ່ທັນໄດ້ຮອດໃສພີ່ນ້ອງ. ໂອ້ ເບິ່ງນ້ອງໆເຂົາເຈົ້າເຮັດອີ່ຫຍັງພຸ້ນ. ສາວບັນດົງ ສາວອັນນ່າ ສາວໂພນບົກ. ໂອ້ຍ ຢູ່ພຸ້ນ. ໄປ ດຽວເລາະເບິ່ງທາງນີ້ໜ້ອຍໜຶ່ງ. ດຽວຕາມຫາບ່າວກອງໄຊກ່ອນພີ່ນ້ອງ. ບໍ່ຮູ້ວ່າຢູ່ກັນເລີຍ. ດຽວຕາມຫາຊ້າງເຜືອກຈັກໜ້ອຍໜຶ່ງກ່ອນ. ຢູ່ທາງໃດ? ເຫັນຍ່າງທາງນີ້. ຈະເອ ໄປຊື້ຫຍັງ? ຫຶ? ໄປຊື້ຫຍັງ? ເອົານ້ອງໄປເຮືອນເຖົ້າ. ຢູ່ໃສເຮືອນເຈົ້າ? ເຮືອນແມ່ເຖົ້າເຈົ້າໃດ໋? ຢູ່ກະເລີ. ອໍ ຫຼັງນີ້ ຫຼັງເຍີະໆນີ້ບໍ? ໂອ້ ຮຽນຢູ່ຫ້ອງໃດລະ? ປ.4 ເອີ ເຮົາຈະໄປໄວແທ້ ຖາມບໍ່ທັນໄດ້ເບິດຊ້ຳ. ຜູ້ສາວບ້ານບົກກະດາຍ. ເອົ້າ ດຽວມາເບິ່ງທາງນີ້ພີ່ນ້ອງ. ຈ໊ະເອ ສະບາຍດີ. ສະບາຍດີ. ຜູ້ສາວນ້ອຍ ສາວນ້ອຍບ້ານ ຜູ້ສາວສ່ຳນ້ອຍບ້ານ ບ້ານຫຍັງ? ບ້ານໂພນບົກ. ບົກແທ້ບໍ່? ໂດຍ. ກຳລັງເຮັດຫຍັງ? ກຳລັງເຮັດຫຍັງ? ຕຳແຈ່ວ. ຕຳແຈ່ວ. ແຈ່ວໝາກຫຸ່ງບໍ່? ແຈ່ວໝາກແຕງ? ແຈ່ວໝາກຂາມ. ແຈ່ວໝາກຂາມ. ມີຮອດແຈ່ວໝາກແຕງ ແຈ່ວໝາກຂາມເນາະ. ແຊບບໍ່? ແຕ່ລະຄົນຊື່ຫຍັງແດ່ນີ້? ແນະນຳອ້າຍຕຽງຄຳດູ. ນ້ອງຊື່ອຸ້ຍ. ຊື່ອຸ້ຍ? ໂດຍ. ອຸ້ຍ. ອີຫຼ້າເດ້ ຊື່ຫຍັງລະ? ຊື່ຍາ. ຍາ. ອຸ້ຍຍາ. ເອົາ ນ້ອງເດ້? ຊື່ລັດ. ລັດ. ໄປໂຮງຮຽນນີ້ລັດທົ່ງຫຼາຍເນາະ. ອັນນີ້ເດ້ ເຫັນກັນຢູ່ຫັ້ນລະ ຍັງບໍ່ທັນໄດ້ລົມໄດ້ວ່າຫຍັງ ຍ່າງງຸບໆມາສົ່ງຫຼານເພິ່ນ. ຊື່ຫຍັງ? ໜູນາ. ໜູນາ. ໂອ້ ມື້ເຊົ້ານີ້ມີລູກ 11 ໂຕ ໜູນາ. ແທ້. ໜູນາໄດ້ລູກ 11 ໂຕພຸ້ນໃດ໋. ດຽວຊິເອົາໃຫ້ເບິ່ງເດີ ຄັນບໍ່ເຊື່ອ. ໜູນາເນາະ. ແຊບບໍ່ໜູນາ? ແຊບບໍ່? ແຊບບໍ່ລະ? ແຊບເນາະ. ປີ້ງບໍ່? ປີ້ງບໍ່ແຊບ? ເອົາໃຫ້ບ່າວສຸກເບິ່ງ. ຜູ້ສາວຄືຫຼາຍແທ້ບັດນີ້. ຫຼາຍໆ ຖາມເບິ່ງດູ ເພິ່ນຊື່ຫຍັງແດ່ນະ? ຊື່ຫຍັງ? ຊື່ອຸ້ຍ. ອຸ້ຍ. ອຸ້ຍຍາ. ອຸ້ຍຍາ ອຸ້ຍຍາ ໄດ໋. ດຽວເອົາໃຫ້ເບິ່ງເດີ ໜູນາເດີ. ແມ່ນບໍ່? ແມ່ນບໍ່ ໜູນາບໍ່ນີ້? ຄອບຄົວເຈົ້າບໍ່ນີ້? ເຈົ້າຄືບໍ່ເບິ່ງລູກເບິ່ງເຕົ້າເລີຍນີ້? ເຫັນບໍ່ນີ້? ເບິ່ງລູກມັນນີ້. ໂອ້ ນີ້ເດ້ ອີ່ຫຼີເດ້ນີ້ ພີ່ນ້ອງນີ້. ໜູນາ. ແມ່ນໃຜຕັ້ງຊື່ໃຫ້ໜູນາ? ແມ່. ແມ່. ລາວມັກໃສ່ກະແລັບແມ່ນບໍ່? ເຫັນ ໄດ້ເຫັນແຕ່ໜູນາ. ເອົານ້ອງໆ ໃຫ້ນ້ອງ ບ່າວສຸກຢູ່ກັບນ້ອງໆເດີ ຢູ່ກັບນ້ອງໆເດີ ເບິ່ງເພິ່ນຕຳ ຄຸມເພິ່ນຕຳວ່າຈັ່ງ ແຕ່ຢ່າໃຫ້ບ່າວສຸກຊີມເດີ ເພາະວ່າມັນຊິເຄັມ. ພວກນ້ອງຊີມໂລດ. ຢ່າຟ້າວລັກໜີໄດ໋. ດຽວຕຳໃຫ້ອ້າຍກິນຄັກໆກ່ອນ ແຊບໆກ່ອນເນາະ. ວ້າຍ ຕົກໃຈບໍ່? ຕົກໃຈຫຍັງ? ອ້າວ ຜູ້ນີ້ຍັງບໍ່ທັນໄດ້ເຫັນຈັກເທື່ອ. ສຳບາຍດີ. ໂດຍ. ສຳບາຍດີຄັກແນ່ກ່ອນ. ມ.ດຽວເບິດບໍ່ນີ້? ບໍ່ ມ.3. ມ.3 ມ.4 ໄປ. ມະຂາມແຊບບໍ່? ແຊບຢູ່. ມະຂາມແຊບບໍ່? ນາງໜູນາ ນາງໜູນານີ້ແຊບໄດ໋ ປີ້ງ. ປີ້ງໜູນາກິນ. ເນາະ ທາເກືອແມ່ນບໍ່? ເອົາມີດມາເຊາະໆໆອອກ ແລ້ວກະທາເກືອປີ້ງເນາະ ໜູນາ. ແຊບ. ເປັນຜູ້ສາວບໍ່ໄດ້. ປາດໂທ້ ເດັກໆ ປາດໂທ້ ຫຼາຍແທ້. ໂອ້ FC ບໍ່? FC. ນ່າ ໂອ້ຍ FC ຕົວນ້ອຍ ພີ້ ຜູ້ສາວນ້ອຍເອກທາງນີ້ກໍໄດ້. ໄປ ດຽວໄປເບິ່ງນ້ອງໜູນາ. ເພິ່ນວ່ານ້ອງໜູນາເພິ່ນກຳລັງໜຶ້ງເຂົ້າໜຶ້ງປາ ເກືອເປັດ ເກືອໄກ່ ເກືອໝູ ເກືອແບ້ ເກືອງົວ ເກືອຄວາຍ ແມ່ນບໍ່? ແມ່ນ. ນ່າ ປູກຫຍ້າເປັນບໍ່? ເປັນ. ຫັ້ນ ກ່ຽວເຂົ້າເປັນບໍ່? ເປັນ. ໂອ້ ມີແຕ່ແນວເປັນ ບໍ່ຮູ້ແນວຊິຖາມລະ. ໃສເຮືອນເອື້ອຍໜູນາໃສ? ໂອ້ ອັນນີ້ບໍ່? ໂອ້ ເກືອໝູຢູ່ບໍ່ເນາະ ໜູນານີ້ເນາະ ເໜືອໜ້າເກືອຮອດໝູ. ໃສ ລາວຢູ່ໃສ? ເອີ້ນດູ ຢູ່ກະລູ. ໄປພີ້ ຮະ? ໂອ້ໂຫ ເຮີ້ຍ ບອກດຽວຂ້າງແນ່ແມ. ໄປຄອກໝູແລ້ວ ລາວເກືອໝູເນາະ. ໜູນາ ມາພີ້ ເກືອໝູບໍ່? ໄປເກືອໝູບໍ່? ຈັກໂມງໄປເກືອໝູ? ບໍ່ລະ ນ້ອງໜູນາ ໜູນາ ຈັກໂມງຊິໄປເກືອໝູ? ເກືອແລ້ວ. ໜູນາໄປເກືອໂຕເປັດ ມີແຕ່ໂຕເປັດບໍ່ລະ? ໂດຍ. ເພິ່ນເລີກຮຽນມາແລ້ວເພິ່ນກະໄປເກືອໂຕເປັດ. FC ກໍໄດ້. ວ້າ ໂຕມີຫຍັງຄືຫຼາຍແທ້. ວ້າ ໂຕ ຊິວ່າເຕັມຄຳ ນ່າ ເຫັນບໍ່? ຊິວ່າທຳລະໄກ ໃສ່ເກືອຕົ້ມເປັດກ່ອນ. ບັດນີ້ເບິ່ງວິຖີຊີວິດຂອງສາວບ້ານນອກບ້ານນາ ພີ່ນ້ອງເອີຍ. ຫຼັງຈາກທີ່ເພິ່ນຈົບ ເລີກຈາກໂຮງຮຽນມາ ເພິ່ນກະໜຶ້ງເຂົ້າໜຶ້ງນ້ຳ ແລ້ວກະເກືອເປັດ. ໂອ້ ບໍ່ແມ່ນເລົ້າອັນນັ້ນຫວານີ້ ເລົ້າຢາຫວາ? ໂດຍ. ເອົາ ບາດແລ້ວໄດ້ເຮັດອົບບໍ່ ຫຼືວ່າເຊົາແລ້ວ? ຍັງ. ເຊົາອົບແລ້ວບໍ່ຢູ່ນີ້? ຍັງ. ຮອດຍາມພຸ້ນແຫຼະເນາະ ແຕ່ຕອນນີ້ຂັງເປັດໄວ້ກ່ອນ. ເກືອເປັດ. ໂອ້ ມີຈັກໂຕນີ້ນະ ເບິ່ງດູ ເຮົາຊິເອົາໂຕໃດ? ສີ່. ຮະ? ເຮົາຊິເອົາໂຕໃດ? ມານັບເບິ່ງ. ເຮັດເກືອຄູ່ມື້ບໍ່ລະ? ສາວໜູນາເກືອເປັດ. ເອີ ເອົາປີ້ງໂຕໜຶ່ງ. ເອົາປີ້ງໂຕໜຶ່ງເດ້ ເພິ່ນວ່າໄດ້ FC ບອກໃຫ້ເອົາປີ້ງໂຕໜຶ່ງ. ເອົາ ເລືອກເອົາ ເລືອກໂຕໃດ? ຖ້າພໍ່ເຖົ້າມານີ້ ພໍ່ເຖົ້າປີ້ງສູ້ແນ່ນອນ. ເອີ ນ້ອງໜູນາ ເພິ່ນໄປ ສາວບ້ານໂພນບົກ. ເບິ່ງດູ FC ເຮົາກະດັກກະດໍອີ່ຫຼີພຸ້ນ. ໜູນາ ວຽກແຕ່ລະມື້ເຮັດຫຍັງແດ່? ເກືອເປັດ ເກືອໄກ່ ເກືອເປັດ ໃຫ້ນ້ຳ ໜຶ້ງເຂົ້າ ປີ້ງເຂົ້າ. ຕອນເຊົ້າຄືກັນ? ໂດຍ. ກ່ອນຊິໄປໂຮງຮຽນໄດ໋? ຢູ່ເຮືອນພຸ້ນເດ? ຢູ່ເຮືອນອີກຫຼັງໜຶ່ງເດ? ໄດ້ ມີແຕ່ໄປນອນ. ເອີ ມີແຕ່ໄປນອນຢູ່ພຸ້ນ. ອັນນີ້ເຮືອນແມ່ບໍ? ໂດຍ. ເຮືອນແມ່ ແຕ່ວ່າໄປນອນຢູ່ເຮືອນແມ່ເຖົ້າ ພໍ່ເຖົ້າ. ເອີ ເນາະ ກະຖືວ່າວຽກງານແມ່ນເຮັດຢູ່ພີ້ໝົດ ກ່ອນຊິໄປໂຮງຮຽນແມ່ນບໍ່? ເອີ ແລ້ວໂຮງຮຽນນີ້ເຮົາຂີ່ລົດຈັກໄປບໍ່ ຫຼືວ່າ? ຂີ່ລົດຈັກ. ຂີ່ລົດຈັກໄປນຳໝູ່ ຫຼືເອົາລົດຕົວເອງໄປ? ປ່ຽນນຳໝູ່ ປ່ຽນທິດລະຄົນ. ເອີ ປ່ຽນກັນ. ບໍ່ມີລົດສົ່ງນັກຮຽນບໍ່? ບໍ່. ມີແຕ່ໄປເອງ. ຮຽນຢູ່ບ້ານນາຕານເນາະ. ເອີ ເອົາ ຕ້ອງໄປກິນເຂົ້າພຸ້ນບໍ່ ຫຼືວ່າຕອນງາຍແລ້ວມາກິນເຂົ້າເຮືອນ? ກິນເຂົ້າເຮືອນ. ກິນເຂົ້າເຮືອນມັນກໍບໍ່ໄກເນາະ ປະມານ 2 ຫຼັກ. ເອົາ ໂອເຄ ເອົາໃຫ້ນ້ອງໆເພິ່ນໄປເຮັດວຽກຊະເນາະ. ໄປ ເອົາ FC ບາຍບາຍ. ໂອ້ຍ ຂາເສຍນ້ອງໜູນາ. ເອີ ໜູນາ ພີ່ນ້ອງເອີຍ ສາວໂພນບົກ. ມີເສື້ອເອົາມາແຈກແດ່. ເຮັດໃດຮູ້ວ່າອ້າຍຕຽງແຈກເສື້ອ? ມີ. ຮະ? ມີເຟສ. ມີເຟສເຫັນຢູ່. ໂອ້ຍ ດຽວຊິນຸ່ງເສື້ອຄຳຊາຍເລີຍ. ເອີ ຮະ? ບໍ່ຄັກ ຢາກນຸ່ງເສື້ອວ່າແຕ່ຄຳ. ນັ້ນ ໂອ້ຍເນາະ. ດຽວມາຮຽນ ຮຽນຢູ່ຫ້ອງໃດ? ມ.1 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 ແລ້ວ ໄປຮຽນຢູ່ໃສ ມ.1 ຫະ? ນາຕານ ນາຕານ. ໂອ້ ມ.1 ເບິດບໍ່ນີ້? ໄປຮຽນນາຕານ. ເອີ ຮຽນເກັ່ງວິຊາຫຍັງ? ບອກມາ. ຄະນິດ. ຊື່ຫຍັງແດ່? ຊື່ຫຍັງແດ່? ນ້ອງຊື່ຫຍັງ? ປ້ອມ. ນ້ອງຊື່ປ້ອມ. ເພິ່ນນັ້ນເດລະ? ທອງ. ທອງ. ບັດໄປໂຮງຮຽນໄດ້ເຮັດແນວໃດ? ເຮັດແນວໃດໄປ? ພໍ່ໄປສົ່ງ ຫຼືຂີ່ລົດຈັກໄປເອງ? ໄປນຳເອື້ອຍ. ອໍ ເອື້ອຍກະຮຽນ ເອື້ອຍກະຮຽນ ລະຊ້ອນກັນໄປເນາະ. ກາງເວັນລະມາກິນເຂົ້າຢູ່ພີ້. ຕອນເຊົ້າລະໄປ ຕອນແລງລະໄປ. ຢາກໃຫ້ຄູອັນພັກຮຽນດຸບໍ່? ໂອ້ຍ ຢ່າໄປເວົ້າແນວນັ້ນ. ເອີ ຢາກເຂົ້າໂຮງຮຽນດຸໆ ວ່າຊີ້ແມ່. ບໍ່ໄດ້ເຂົ້າສິລະປະບໍ່? ເຂົ້າ. ເຂົ້າສິລະປະ ຟ້ອນບໍ່? ຟ້ອນຫຼືຮ້ອງເພງ? ຟ້ອນ. ຮ້ອງເພງເປັນບໍ່? ຮ້ອງໄດ້ໃຫ້ກ່ອນລະ 50 ພັນ. ເອົາບໍ່? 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 ເພງ ຮ້ອງຈົບໃຫ້ເລີຍ 50 ພັນ. ເອົາບໍ່? ເນາະ ແມ່ນບໍ່? ຮ້ອງເພງງ່າຍໆເນາະ. ຮ້ອງຈົບໄດ້ 50 ພຸ້ນແມ່ນບໍ່? ໄປກ່ຽວເຂົ້ານີ້ ໂຢ ເບິດມື້ເດ້ເນາະ ເກືອບເບິດມື້ພຸ້ນເດ້ເນາະ. ນີ້ ຮ້ອງບໍ່? ຮ້ອງບໍ່? ເປັນ. ຮະ? ຮ້ອງບໍ່ເປັນ. ຟ້ອນເດ້? ຟ້ອນເປັນບໍ່? ເປັນລະວະ. ຟ້ອນເປັນບໍ່? ຟ້ອນເປັນບໍ່? ຟ້ອນບໍ່? ຍອມຟ້ອນບໍ່? ຍອມຟ້ອນ ເຕີມບັດໃຫ້ສອງບັດ. ຟ້ອນບໍ່? ໂອ້ ບໍ່ຍອມຟ້ອນ. ເອົາ ເອົາ ຜູ້ເບິ່ງ ລັກເປັດອັນໜູນາບໍ່? ບໍ່? ເອີ ຍາມແລງຄ່ຳລົງ ລັກເປັດໜູນາ ວ່າຊີ້. ເອີ ນ້ອງໜູນາ.